ມັນບໍ່ພໍອົກພໍໃຈຫັ້ນ ບໍ່ໄດ້ດັ່ງຈິດດັ່ງໃຈ ດັ່ງຢາກຫັ້ນນະ ເຮົາກໍຄິດວ່າມັນທຸກ. ຢ່າງເຊັ່ນ ເຮົາຢາກໄດ້ອັນນັ້ນ ແລ້ວມັນກໍບໍ່ໄດ້ ບໍ່ໄດ້ດັ່ງຕ້ອງການຫັ້ນເດ້ ຈິດໃຈມັນພານນະ ມັນບໍ່ພໍໃຈ ຈະເປັນທຸກ. ແລ້ວຄວາມປາດຖະໜາສິ່ງໃດ ບໍ່ໄດ້ສິ່ງນັ້ນ ມັນຈະເປັນທຸກ. ໄດ້ມາແລ້ວມັນກໍຕົກເຫ່ຍເສຍຫາຍໄປບາດນີ້ ຮັກສາບໍ່ໄດ້ ກໍທຸກອີກແລ້ວບາດນີ້. ທັງສະລີລະຮ່າງກາຍ ມັນເສື່ອມຫັ້ນນະ ແຕ່ລະຢ່າງ ກໍເປັນທຸກ. ຮ່າງກາຍທີ່ປະກອບດ້ວຍທາດທັງສີ່ຫັ້ນ ມັນແປປວນ ມັນກໍທຸກອີກບາດນີ້. ແຕ່ຂະໜາດວ່າມັນຢູ່ປົກກະຕິຂອງມັນ ແຕ່ມັນບໍ່ໄດ້ດັ່ງຢາກ ຄືມັນບໍ່ງາມຫັ້ນເດ້ ທຸກອີກແລ້ວບາດນີ້. ຢາກໃຫ້ມັນງາມຫັ້ນນະ ຕ້ອງຫາແນວມາໃສ່. ລາງເທື່ອມັນຈ່ອຍໂພດ ພັດຢາກອ້ວນອີກ ທຸກອີກ. ມັນອ້ວນໂພດ ພັດຢາກຈ່ອຍ ພັດວ່າທຸກອີກບາດນີ້. ມັນນີ້ຄືມັນບໍ່ໄດ້ດັ່ງຢາກຫັ້ນເດ້ ເປັນທຸກ. ບາງຄົນກໍຫູດັງມັນບໍ່ງາມເນາະ ຢາກໃຫ້ມັນງາມກໍທຸກອີກບາດນີ້. ເຫັນບໍ່? ບາງຄົນຈົນເຖິງຂັ້ນໄດ້ຕັດອະໄວຍະວະຂອງຮ່າງກາຍ ເພິ່ນເອີ້ນວ່າສັນຍະກຳຫັ້ນນະ. ເປັນຫຍັງແຫຼະ? ຢາກໃຫ້ມັນໄດ້ດັ່ງຢາກ ມັນກໍເປັນທຸກ. ລາງຄົນພັດຜົມພັດກູດບາດນີ້ ພັດຢາກໃຫ້ມັນຊື່ຄືໝູ່ຫັ້ນນະ ໄປທຸກອີກບາດນີ້. ລາງເທື່ອຜົມຊື່ໆ ພັດຢາກໃຫ້ມັນງໍອີກບາດນີ້ ກໍໄປເຮັດ ລາງເທື່ອເຮັດຮອດຂົນຕາພຸ້ນ ຄວາມມັນເປັນບ້າ ເຮັດແລ້ວມັນກໍຄືນສູ່ສະພາບເດີມຂອງມັນຫັ້ນແຫຼະ. ເພາະວ່າມັນບໍ່ເປັນດັ່ງຢາກດອກ ດັ່ງເຮົາຊິເປັນດອກ ເພາະວ່າມັນເປັນຂອງມັນເອງເດ້. ແຕ່ເພິ່ນພັດເຊືອກ ຢາກໃຫ້ມັນເປັນດັ່ງເພິ່ນຕ້ອງການທຸກສິ່ງທຸກຢ່າງ ມັນເປັນບໍ່ໄດ້ ເພາະວ່າມັນບໍ່ແມ່ນເຮົາ ມັນບໍ່ແມ່ນຕົວແມ່ນຕົນຂອງເຮົາ ມັນເປັນໄປຕາມກົດເກນຂອງມັນ ນີ້ກໍເປັນທຸກ ທັງໆທີ່ມັນທຸກ ແຕ່ກໍບໍ່ຮູ້ເດ້ ບໍ່ຮູ້ຫົນທາງຫັ້ນນະ ວິທີທາງເພື່ອຊິອອກຈາກທຸກຊຸມມື້ນີ້ຫັ້ນນະ ກໍພຽງແຕ່ບັນເທົາຊື່ໆ ຄືກັນກັບເຮົາເປັນໂລກບາງຢ່າງຫັ້ນນະ ກໍຄັນເນາະ ຄັນແລ້ວກໍເກົາ ເກົາແລ້ວກໍມັນກໍພໍທຸເລົາຫັ້ນນະ ມັນກໍຄັນໃໝ່ຊີ້ນະ. ຄົນໂບລານເພິ່ນວ່າ ປຽບເໝືອນເຮົາເປັນໂລກບາງຢ່າງ ເຮົາຄັນ ເວລາເຮົາຄັນ ເຮົາກໍຫັນມາເກົາ ມັນກໍພໍບັນເທົາໄປບາງເວລາເດ້. ແຕ່ວ່າບໍ່ຄິດຊິຫາວິທີກຳຈັດມັນນະ ເພິ່ນວ່າ ຖ້າຢາກສຸກສະໜິດ ກໍຕ້ອງຄິດສະຫຼັດຫາທາງກຳຈັດເຈົ້າຕົວບັນຫາເດ້. ມັນເປັນຫຍັງມັນຈຶ່ງຄັນ? ຊອກຫາເຫດມັນຫັ້ນນະ. ເອ ມັນຄັນ ມັນຄັນຂາ ເຮົາກໍຕ້ອງເກົາທີ່ຂາເນາະ ເກົາແລ້ວມັນກໍພໍບັນເທົາຫັ້ນນະ. ແລ້ວບໍ່ຄິດວ່າມັນອີ່ຫຍັງມັນຕ້ອງມາຄັນໃນນີ້ຫັ້ນນະ ເຫດປັດໄຈມັນ ມັນຄັນຂາ ເພາະວ່າມັນມີຂາ ມັນກໍເລີຍຄັນໃນຂາຫັ້ນນະ. ສົມມຸດເອົາຂາອອກ ມັນກໍຕ້ອງໄປຄັນໝ່ອງໃໝ່ອີກ ເພາະມັນມີຫັ້ນແຫຼະ ກໍມັນຊິຄັນກໍຍ້ອນວ່າມັນມີ ແຕ່ວ່າພໍໄລ່ລຽງເອົາອອກໃຫ້ມັນເບິດ ຈົນບໍ່ມີບ່ອນໃຫ້ມັນຄັນນະ ມັນກໍບໍ່ຕ້ອງມາຄັນໃໝ່ອີກຫັ້ນນະ ຄືກຳຈັດເລີຍ. ເພິ່ນຈຶ່ງວ່າ ຖ້າຢາກສຸກສະໜິດ ກໍຕ້ອງຄິດສະຫຼັດຫາທາງກຳຈັດເຈົ້າຕົວຕັນຫາ. ບາດໃດແທ້ລະມັນມາຈາກຕັນຫາຕິ ຕັນຫາຄືຄວາມຢາກຫັ້ນເດ້ ມັນບໍ່ໄດ້ດັ່ງຢາກຫັ້ນເດ້ ມັນກໍເລີຍເປັນຫັ້ນເປັນນີ້ຫັ້ນນະ ຄືຈັດການກັບຄວາມຢາກຫັ້ນນະ. ຢາກຫັ້ນຢາກນີ້ ຢາກເປັນຫັ້ນຢາກເປັນນີ້ ຢາກໄດ້ຫັ້ນແລ້ວກໍຢາກໄດ້ນີ້ເດ້ ມັນມາຈາກໃສ? ກໍໄລ່ລຽງຫາ ພະພຸດທະເຈົ້າເພິ່ນນຳຫາຕົ້ນສາຍປາຍເຫດຂອງມັນນະ ແຕ່ພວກເຮົາພັດມາແກ້ໄຂປາຍເຫດ ບໍ່ແກ້ໄຂຕົ້ນເຫດຫັ້ນເດ້ ມາແກ້ໄຂປາຍເຫດ ບໍ່ແກ້ໄຂຕົ້ນເຫດຫັ້ນເດ້ ແກ້ໄຂປາຍເຫດເນາະ ມັນຢາກສິ່ງນັ້ນກໍຫາມາໃຫ້ມັນ. ຢ່າງເຊັ່ນ ມັນຢາກກິນເຂົ້າເນາະ ຫາເຂົ້າມາໃຫ້ມັນກິນ. ກິນອີ່ມແລ້ວມັນກໍຢາກຕົວໃໝ່ອີກເດ້ບາດນີ້ ເຫັນບໍ່? ມັນກໍບໍ່ຈົບຈັກເທື່ອ ແລ້ວໆເລົ່າໆຫັ້ນນະ. ໃນທີ່ສຸດມັນກໍບໍ່ຢາກຕາຍແລ້ວບາດ ມັນກໍຢ້ານ ບໍ່ຢາກຕາຍ ກໍຫາວິທີທາງທຸກສິ່ງຢ່າງຫັ້ນແຫຼະ. ປ່ວຍໄຂ້ ຫາແນວມາປົວ ຄົ້ນຄິດຢູ່ຕະຫຼອດ ເພື່ອຊິບໍ່ໃຫ້ຕາຍຫັ້ນແຫຼ້ວ. ຫາແນວມາແກ້ໄຂ. ຊຸມື້ນີ້ແຮ່ງຕ່າງປະເທດມັນບໍ່ຍອມ ມັນບໍ່ເຊື່ອພະພຸດທະເຈົ້າ ມັນກໍຄິດຢູ່ ຄິດຈົນເປັນບ້າພຸ້ນແຫຼະໄປ. ຄິດເອົາອັນນັ້ນອັນນີ້ມາທົດລອງ ເພື່ອຊິມາໃສ່ໃນຮ່າງກາຍນີ້ເດ້. ແຕ່ມັນບໍ່ໃສ່ຂອງມັນເດ້ ມັນຊິໄປທົດລອງສັດພຸ້ນ. ຫຼັງຈາກໄດ້ຜົນຈັ່ງຊິເອົາມາໃສ່ໃຫ້ເພິ່ນ ເພິ່ນວ່າເພິ່ນສະຫຼາດເດ້. ໃນທີ່ສຸດກໍມັນກໍເດືອດຮ້ອນ ຢູ່ຍາກບາດນີ້ ຫາໝ່ອງຢູ່ໃໝ່. ເປັນນຳດິນຟ້າອາກາດ ເປັນນຳຫັ້ນນຳນີ້ມັນໂທດ ເປັນນຳອາຫານ ເປັນນຳຫັ້ນນຳນີ້ມັນໂທດຫັ້ນນະ. ພຸ້ນ ໜີຂຶ້ນໄປຢູ່ດວງຈັນພຸ້ນ. ມຶງໄປໂລດ ມຶງຊິໄປໝ່ອງໃດ ມຶງກໍຕ້ອງຕາຍ ເພາະຕາຍຢູ່ກັບໂຕຂອງມຶງຫັ້ນ ມັນມາຈາກຄວາມເກີດພີ້ ທີ່ທຳໃຫ້ມັນຕາຍຫັ້ນເດ້ ຄືຕົ້ນເຫດຂອງມັນນະ. ແຕ່ມັນເມົາ ເພິ່ນເອີ້ນວ່າມັນຟາງໄຟ ຟາງໄຟເຈົ້າຂອງ. ແສງສະຫວ່າງທີ່ມັນວ່າມັນເຫັນນັ້ນ ທີ່ຈິງມັນຄືຄວາມມືດ ແຕ່ມັນເປັນຄວາມມືດສີຂາວ ດ້ວຍອຳນາດຂອງອະວິຊຊາຕັນຫາປົກຄຸມໄວ້. ມັນກໍນຶກຄິດເອົາຫັ້ນແຫຼະ ຈິນຕະນາການຫັ້ນແຫຼະ. ສຸດທ້າຍມັນກໍຕ້ອງຕາຍ. ຕໍ່ໃຫ້ມັນບໍ່ເຈັບບໍ່ໄຂ້ ມັນບໍ່ປ່ວຍ ມັນກໍຕ້ອງຕາຍ. ເພາະວ່າເຫດປັດໄຈຊຸມນີ້ມັນຈົບເນາະ. ທຸກສິ່ງຢ່າງມັນເປັນໄປຕາມເຫດ ແລະ ປັດໄຈຂອງມັນ. ວ່າຊີວິດ ຮ່າງກາຍ ແລະ ຈິດໃຈ ມັນປະກອບດ້ວຍທາດທຳມະຊາດເດ້. ມັນກໍມີອາຍຸການຂອງມັນຫັ້ນນະ. ຄັນຊິວ່າສັງຂານທັງຫຼາຍທີ່ມີວິນຍານຄອງ ບໍ່ມີວິນຍານຄອງ ມັນກໍຕ້ອງແຕກດັບໄປໃນທີ່ສຸດ. ພະພຸດທະເຈົ້າເນາະ ສັບເພ ທຳມາ ອະນັດຕາ ສັບເພ ທຳມາ ສັງຂາລາ ສັງຂານທັງຫຼາຍ ມັນບໍ່ທ່ຽງຫັ້ນນະ. ແຕ່ກະບໍ່ແມ່ນຕົວຕົນໂລດ. ບໍ່ທ່ຽງ ບໍ່ແມ່ນຕົວຕົນ ຫັ້ນເດ້ ທັງເບິດເລີຍແຫຼະ. ສັງຂານທັງຫຼາຍທັງປວງ ບໍ່ວ່າຊິມີວິນຍານຄອງ ຫຼື ບໍ່ມີວິນຍານຄອງ ມັນກໍບໍ່ທ່ຽງ ມັນກໍຕ້ອງແຕກດັບໄປໃນທີ່ສຸດນະ. ເພິ່ນວ່າເອົາໄວ້ຈັ່ງຊີ້ ແຕ່ວ່າມັນບໍ່ຍອມ ມັນຫາວິທີ ແຕ່ຫາວິທີບໍ່ຖືກຫັ້ນນະ. ບໍ່ແມ່ນວ່າເຂົາບໍ່ສະຫຼາດເດ້ ເຂົາກໍສະຫຼາດຢູ່ ແຕ່ວ່າຄວາມສະຫຼາດ ຄວາມຮູ້ໂຕນີ້ມັນເລີຍໄປ ມັນກໍເລີຍຈັດການກັບບັນຫາຊຸມນີ້ບໍ່ໄດ້ ເພາະມັນດ້ວຍອຳນາດຂອງຄວາມຫຼົງ ເພິ່ນເອີ້ນວ່າອະວິຊຊາ ຕັນຫາ ອຸປາທານ ຄວາມບໍ່ຮູ້ຈິງນັ້ນເດ້. ພະເຈົ້າເພິ່ນລະຮູ້ ຄົ້ນຄິດຕັ້ງແຕ່ວັນອອກຜະໜວດ ຄິດຫາຄວາມຊິບໍ່ຕາຍນີ້ແຫຼະ. ເຮັດຈັ່ງໃດມັນຕາຍໄດ້ເນາະ? ມັນເກີດໄດ້ຫັ້ນນະ ມັນກໍຕ້ອງ ມັນຕາຍໄດ້. ແລະບາດນີ້ ເຮັດຈັ່ງໃດມັນຈັ່ງຊິບໍ່ຕາຍ? ມັນກໍຕ້ອງມີວິທີຫັ້ນນະ ເພິ່ນຄິດຫັ້ນນະ. ເຮັດຈັ່ງໃດບາດນີ້? ມັນມາແຕ່ໃສຄວາມຕາຍນີ້? ເພິ່ນຊາວຫາມັນເດ້ບາດນີ້. ຊາວໄປຊາວໄປຈົນໄປພໍ້ກົກເຫງົ້າມັນ ໂອ້ ມັນມາຈາກຄວາມເກີດ ຄວາມຕາຍນີ້ນະ. ນະ ແລະບາດນີ້ເຮັດຈັ່ງໃດມັນຈັ່ງຊິບໍ່ເກີດບາດນີ້? ເພາະວ່າເກີດແລ້ວມັນຊິຕາຍຫັ້ນເດ້. ຄັນມັນຄືພວກເຮົາກໍແມ່ນຄຸມກຳເນີດເນາະ ເຮັດໝັນເລີຍ ບໍ່ໃຫ້ຫົວມັນເກີດເລີຍ ເພິ່ນຊິຄິດຈັ່ງຊີ້ແຫຼະ ແມ່ນບໍ່? ຮະ ແມ່ນຢູ່ບໍ່ແມ່ອອກຕາ? ເຮັດໝັນມັນເລີຍ ບໍ່ໃຫ້ຫົວມັນເກີດ. ເຮົາຄຸມກຳເນີດນະ ຄຸມກຳເນີດມັນຍິ່ງເກີດກຳໜັດບາດນີ້ ລອງເບິ່ງໂລດແຫຼະ. ຄຸມກຳເນີດມັນຍິ່ງເກີດກຳໜັດ. ເອົາແລ້ວບາດນີ້ ມັນຕ້ອງຄຸມກຳໜັດ. ພະພຸດທະເຈົ້ານະ ມັນຕ້ອງຄຸມກຳໜັດ ມັນຈຶ່ງຂະຈັດກຳເນີດ ມັນຊິບໍ່ເກີດ. ເອົາເບິ່ງດູນີ້ ສົມມຸດຍາຄູນີ້ ທຸກຄົນບໍ່ມີຄວາມກຳໜັດເນາະ ແມ່ອອກກໍບໍ່ມີຄວາມກຳໜັດ ບາດນີ້ ເຊີນ ມຶງນອນນຳກັນໂລດ ມຶງກໍບໍ່ເກີດ ແມ່ນແລ້ວຫວາ? ແນ່ ເຫັນບໍ່? ເພິ່ນຄຸມກຳເນີດບາດນີ້ ມັນຊິຍັງບໍ່? ຄວາມກຳໜັດມັນຍັງຢູ່ ແມ່ນແລ້ວຫວາ? ມັນກໍຫາຂົ່ມຂືນມົ້ວແລ້ວ ຮອດສັດພຸ້ນແຫຼະ ເຫັນບໍ່? ເພິ່ນກໍມາຊາວຄືນ ມັນມາຈາກໃສທັງເບິດນີ້ນະ ທີ່ພາໃຫ້ມາເກີດນີ້ນະ ມາຈາກອະວິຊຊາ ຕັນຫາ ອຸປາທານ ທີ່ພາໃຫ້ເກີດ. ບາດນີ້ເພິ່ນກໍຫາວິທີກຳຈັດ ບາດນີ້ ເພື່ອຊິຈັດການຊຸມໝູ່ນີ້. ຄັນມັນບໍ່ເກີດແລ້ວ ມັນບໍ່ຕາຍອີກຈັກເທື່ອຫັ້ນເດ້. ຄືຊາດນີ້ມັນເກີດຂຶ້ນມາແລ້ວນະ ເຮັດຈັ່ງໃດມັນກໍຕ້ອງຕາຍຢູ່ແລ້ວ ຫ້າມບໍ່ຢູ່ແລ້ວ ບາດໃນຊາດນີ້ນະ. ແລ້ວເພິ່ນກະກຳຈັດວ່າບໍ່ໃຫ້ມັນເກີດອີກຕໍ່ໄປ ຫຼັງຈາກມັນຕາຍໄປໃນຊາດນີ້ ໃຫ້ມັນຕາຍໄປໃນຊາດນີ້ຊະ ແລ້ວຊິບໍ່ໃຫ້ມັນເກີດອີກ. ຄືກັນກັບເມັດເຂົ້າ ເມັດເຂົ້າມັນຊິຕາຍແລ້ວເດ້ ມັນອອກເປັນເມັດ ເປັນເມັດແລ້ວມັນແກ່ມາແລ້ວ ມັນຕຽມຊິຕາຍຫັ້ນນະ. ເພິ່ນລະຊິເຮັດໃຫ້ເມັດເຂົ້າໂຕນີ້ບໍ່ເກີດອີກຈັ່ງຊີ້ນະ. ເຮັດຈັ່ງໃດ? ເຜົາເລີຍເນາະ ເຜົາໃຫ້ມັນຮ້ອນ ເຜົາຢາງມັນຫັ້ນ ໃຫ້ມັນລະລາຍຫັ້ນນະ. ມັນຊິເກີດຊະບໍ່ບາດນີ້? ມັນກໍຕາຍເປັນເທື່ອສຸດທ້າຍແລ້ວແຫຼ້ວ. ຄືພະພຸດທະເຈົ້າຂອງເຮົາ ເພິ່ນນີ້ວ່າຄວາມເກີດນີ້ເປັນຄວາມເກີດຄັ້ງສຸດທ້າຍ ເພິ່ນປະກາດຫັ້ນນະ. ເພິ່ນວ່າເຮົາເປັນຜູ້ເລີດທີ່ສຸດໃນໂລກຫັ້ນເດ້. ຄວາມເກີດນີ້ເປັນຄວາມເກີດຄັ້ງສຸດທ້າຍ ບໍ່ຕ້ອງກັບມາເກີດໃໝ່ບາດນີ້ ໃຫ້ມັນທຸກ ໃຫ້ມັນພໍຊະໃນພົບນີ້ ເທື່ອດຽວນີ້ແຫຼະບາດນີ້. ຄວາມເກີດຊິບໍ່ມີອີກ. ຄືເພິ່ນເຜົາຢາງມັນ. ບາດນີ້ຄົນເດ້ ອີ່ຫຍັງຢາງຂອງມັນນະ ທີ່ວ່າເຮັດໃຫ້ມັນເກີດ ຄືສັງໂຍດ 10 ຕົວນັ້ນແຫຼະເປັນຢາງແລ້ວນະ. ຕົວນີ້ແຫຼະພາທີ່ມັນໄຫຼວຽນຢູ່ ໄຫຼສານຢູ່ໃນວັດຕະສົງສານນີ້ນະ. ຄືເຊືອກຜູກໄວ້ເລີຍ ເພິ່ນເອີ້ນວ່າສັງໂຍດ ສັງພ້ອມໂຍຄະ ເຄື່ອງຜູກທັງ 10 ເລີຍ. ມັນມີອີ່ຫຍັງແດ່? ສັກກາຍະທິດຖິ ວິຈິກິດສາ ສີລະພັດຕະປະລາມາດ ປະຕິຄະ ກາມະລາຄະ ຮູປະຄະ ອະຮູປະຄະ ມານະ ອຸດທັດຈະ ອະວິຊຊາ ຊຸມໝູ່ນີ້ເປັນເຄື່ອງຜູກ. ຄັນເຜົາຢາງຊຸມນີ້ບໍ່ເບິດ ກະເກີດຢູ່ຊັ້ນ ເກີດຢູ່ບໍ່ຈັກຈົບຈັກສິ້ນ ໄຫຼວຽນຢູ່ໃນນີ້ແຫຼະ. ເພິ່ນຊິເຜົາແນວໃດ ມັນບໍ່ແມ່ນຊິເອົາໄຟມາເຜົາໄດ້ຄືເມັດເຂົ້າ. ເຫັນບໍ່? ພະພຸດທະເຈົ້າເພິ່ນຈຶ່ງວາງຫຼັກທຳໄວ້ ຄືກັນກັບວາງຢາໃຫ້ແກ່ຄົນທີ່ເປັນໂລກ. ຜູ້ນີ້ມັນໄອຄອກໆໆ ເອົາຢາດີໄອຕອບໃຫ້ມັນ ເສັດ. ຜູ້ນີ້ມັນເຈັບທ້ອງ ຂີ້ແຕກຂີ້ແຕນ ເອົາຢາຕົວນີ້ໃຫ້ມັນ ຈັ່ງຊີ້ນະ. ນີ້ເພິ່ນວາງຫຼັກໄວ້ ຫຼັກການປະຕິບັດ ແລ້ວກະເຮັດຫົນທາງໄວ້ຊັດເຈນເລີຍ. ທາງຫັ້ນກະຄືອະລິຍະມັກມີອົງແປດ ຢ່າໜີຈາກນີ້ເດ້ ເດີນຕົງເປະເລີຍ ຕາມອະລິຍະມັກມີອົງແປດ ສຳມາທິດຖິ ສຳມາສັງກັບປະ ສຳມາວາຈາ ສຳມາກຳມັນໂຕ ສຳມາອາຊີໂວ ສຳມາວາຍາໂມ ສຳມາສະຕິ ສຳມາສະມາທິ. ນີ້ຄືຫົນທາງເພິ່ນວາງໄວ້ ຫຼັກການປະຕິບັດເດ້ບັດນີ້ ຄືຈະເລີນສະມາທິພາວະນາ. ພາວະນາມີສອງ ໜຶ່ງ ສະມະຖະ ສອງ ວິປັດສະນາ. ນີ້ເພິ່ນລະວາງໄວ້ຊັດເຈນເລີຍ. ສະມະຖະອາລົມ 47 ໝວດ, ວິປັດສະນາ ອາລົມຂອງວິປັດສະນາມີຫົກໝວດ. ນີ້ ໃນນີ້ແຫຼະ ໃນມະຫາສະຕິປະຖານສີ່ ອານາປານະສະຕິ ແລ້ວແຕ່ສະຕິປັນຍາຂອງໃຜຊິໄປເຖິງໃດ. ນີ້ແຫຼະ ນັບຕັ້ງແຕ່ໄດ້ພິຈາລະນາ ຂັນຫ້າ ອຸປາທານຂັນນີ້ແຫຼະ ອັນທີ່ທຸກຢູ່ ທີ່ເຮົາສູດຢູ່ນີ້ນະ. ເພິ່ນເອົາຂຶ້ນມາກ່ອນໝູ່ເລີຍ. ພິຈາລະນາຂັນຫ້າ ອາຍະຕະນະ 12 ທາດ 18 ອິນຊີ 22 ອະລິຍະສັດສີ່ ປະຕິດຈະສະໝຸບບາດ. ຕົວນີ້ຄືວິປັດສະນາ ເລີ່ມຕົ້ນໂດຍຂັນຫ້າເລີຍ. ນີ້ມ້າງເລີຍ ມ້າງເລີຍ ອັນນັ່ງໝົກຢູ່ນີ້ ມ້າງມັນເລີຍ. ຮູປະຂັນນີ້ ໃຫ້ມັນຊັດເຈນ ມັນມາຈາກໃສ ອັນຮູປະຂັນນີ້ນະ ມີຫຍັງແດ່? ອາໂປ ເຕໂຊ ວາໂຍ ປະຖະວິງ ນັ່ງຢູ່ນີ້ບໍ່ແມ່ນເຮົາ. ມັນເປັນພຽງກາຍ ກາຍກໍຄືສິ່ງຫຼາຍໆແນວເອົາມາລວມກັນຫັ້ນແຫຼະ ເພິ່ນເອີ້ນວ່າກາຍ. ເຫັນກາຍເປັນກາຍ ເຫັນກາຍ ກາເຍ ກາຍານຸປັດສີ ເຫັນກາຍເປັນກາຍ ບໍ່ແມ່ນເຫັນກາຍເປັນຄົນເປັນສັດ. ອັນນີ້ແປວ່າຂ້ອຍ ເຮົາ ມັນເຫັນບໍ່ຖືກ ອັນນີ້ນະ. ກາຍມັນກໍຄືກາຍ ແມ້ແຕ່ເຫັນ ເຫັນກໍຄືເຫັນ. ເຫັນນັ້ນນະ ບໍ່ແມ່ນເຫັນເປັນຄົນເປັນສັດ ເຫັນກໍຄືເຫັນ ຄືເຫດແລະປັດໄຈ. ຕາມີ ຮູບມີ ຄວາມຮູ້ສຶກມີ ມັນກໍເລີຍເຫັນຫັ້ນເດ້. ມັນເປັນເຫດປັດໄຈ ເຫັນບໍ່ແມ່ນຄົນ ເຫັນບໍ່ແມ່ນສັດ ເຫັນກໍຄືເຫັນ ນີ້ນະ. ພິຈາລະນາເພິ່ນວ່າຂັນຫ້າ. ອັນນີ້ຮູປະຂັນ ນັ່ງຂອງໝົກ ອັນນີ້ ເວທະນາຂັນ ຄວາມຮູ້ສຶກ ຈິດໄປສະເຫວີຍອາລົມ ພໍໃຈກໍວ່າສຸກ ບໍ່ພໍໃຈກໍວ່າທຸກ ເສີຍໆ ນັ້ນ ເອີ້ນວ່າເວທະນາຕົວນັ້ນ. ຜູ້ໃດລະໄປຮັບໄປຮູ້ສິ່ງພວກນີ້ ກໍຄືຈິດ. ຈິດນັ້ນມັນຄືຫຍັງ? ຈິຫະ ຄືສະພາບທີ່ຊົງໄວ້. ຈັກມັນຊົງອີ່ຫຍັງທຸກສິ່ງຢ່າງທີ່ມັນຜ່ານເຂົ້າມາ ມັນສາມາດຮັບຮູ້ໄດ້ ນັ້ນແຫຼະຄືຈິດ. ຫຼືຄຳໜຶ່ງເພິ່ນເອີ້ນວ່າວິນຍານ ຫຼືຄຳໜຶ່ງເພິ່ນເອີ້ນວ່າມະໂນ ມັນອັນດຽວກັນ ພະພຸດທະເຈົ້າວ່າ. ຈິດຕັງອິຕິປິ ມະໂນອິຕິປິ ວິນຍານັງອິຕິປິ. ຈິດກໍດີ ວິນຍານກໍດີ ມະໂນກໍດີ ອັນດຽວກັນ ສະພາບທີ່ຊົງໄວ້. ເວທະນາ ສັນຍາ ຄືຄວາມຈຳ ຈຳສິ່ງຕ່າງໆຫັ້ນແຫຼະ ມັນຈຳດີຄືຊິຕາຍນີ້. ຕາກໍໄປຈຳ ໄປໝາຍໄວ້ ໝາຍຮູບ, ຫູກໍໄປໝາຍສຽງ, ດັງກໍໄປໝາຍກິ່ນ, ລີ້ນກໍໄປໝາຍລົດ, ກາຍກໍໄປໝາຍສຳຜັດ, ໃຈກໍໄປໝາຍເອົາທຳອາລົມ. ບໍ່ມີລືມງ່າຍໆເລີຍ ຍົກເວັ້ນມັນເປັນບ້າ. ຈິດນີ້ມັນຊິຈຳດີທີ່ສຸດເລີຍ. ພວກເຮົາຢ່າໄປດູຖູກຕົວເອງ, ໂອ້ຍ ຂ້ອຍບໍ່ຈື່, ຂ້ອຍນີ້ບໍ່ຈຳ, ຂ້ອຍນີ້ປຶກ, ຈຳຕາຍກະດໍ້. ຈຳແທ້ຈຳວ່າເລີຍແຫຼະ. ເປັນຫຍັງບໍ່ຈື່? ມັນຈື່ບໍ່? ມັນບໍ່ໄດ້ໃສ່ໃຈ. ລອງມັນໃສ່ໃຈແມ້ ແຕ່ລະຢ່າງມັນຊິໄປຈຳ. ເຫັນບໍ່ ຮັກກັນໃໝ່ໆກັບຜູ້ບ່າວ ເພິ່ນຊິລືມຊະບໍ? ຂ້ອຍລືມເຈົ້າລະ ຢູ່ຊື່ໆກໍລືມຊະບໍ? ເຊີນມຶງແນ່ນອນ ລົມຫາຍໃຈເຂົ້າຫາຍໃຈອອກກໍຄິດເຖິງເທີຢູ່ທຸກລົມຫາຍໃຈ. ລອງເບິ່ງນີ້ ມາເບິ່ງລົມຫາຍໃຈນີ້. ເອົາມັນຢູ່ຫັ້ນຈົນມັນຕິດພຸ້ນ. ໃຜແນ່ລືມຫາຍໃຈ? ຕາຍຫັ້ນບໍ? ແມ່ນແຕ່ວ່າຫັ້ນແຫຼະ. ອັນນີ້ເຮົາດູຖູກເຈົ້າຂອງ ເຮົາປະໝາດໂພດ. ແຕ່ເຮົາບໍ່ຈຳ ເຮົາໄປສົນໃຈເລື່ອງອື່ນມາກກວ່ານະ. ຕ້ອງຢູ່ກັບປັດຈຸບັນແມ້. ມັນຊິໄປຈຳໄປຮອດຮູ້ຮອດໃນຝັນພຸ້ນ ຮູ້ຮອດໃນຫຼັບພຸ້ນ. ມັນປານນັ້ນຜູ້ໃດ ຈິດມັນຝຶກໄດ້ວ່າ. ນີ້ຄືສັນຍາຂັນ ພາກສ່ວນເກັບຂໍ້ມູນ ມັນເກັບລຽບເບິດທຸກພົບທຸກຊາດທີ່ມັນເກີດຫັ້ນ ມັນບໍ່ໄດ້ຖິ້ມໄປໃສເລີຍ ເກັບສະສົມໄວ້ຢູ່ໃນຄັງມັນນີ້. ກວ່າເມມໂມຣີອີກ ເມມໂມຣີອັນໃນໂລກມັນມີເທົ່ານັ້ນກິກ ເທົ່ານີ້ກິກ. ໂອ້ຍ ສະໝອງຄົນນີ້ມັນບໍ່ມີ ຫາປະມານບໍ່ໄດ້ເລີຍທີ່ມັນເກັບໄວ້ສະສົມ ເປັນຄັງໃຫຍ່ເລີຍ. ໝໍໜຶ່ງອີກສັງຂານ ສັງຂາລະຂັນ. ເຮົານີ້ມີໜ້າທີ່ປຸງແຕ່ງ ປຸງແຕ່ງລຽບເບິດ ຮູບມາມັນກໍປຸງແຕ່ງ ສັນຍາ ສະຕິມັນດຶງເຂົ້າມາ ຮູບມາກໍປຸງແຕ່ງຮູບ ສຽງມາກໍປຸງແຕ່ງສຽງ ລົດມາກໍປຸງແຕ່ງລົດ ກາຍສຳຜັດປຸງແຕ່ງທັງເບິດເລີຍ. ມັນມີໜ້າທີ່ຂອງມັນເດ້. ວິນຍານມີໜ້າທີ່ຮັບຮູ້ ຮູ້ຢ່າງດຽວ ອີ່ຫຍັງມາກໍຮູ້ ຮູບມາປຶບຮູ້ໂລດ ຈັກຂຸວິນຍານໂລດ ສຽງມາປຶບ ໂສຕະວິນຍານໂລດ. ນັ້ນແຫຼະຄືຂັນຫ້າທີ່ມັນເກີດຂຶ້ນ ເກີດຂຶ້ນ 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 ມັນທຳໜ້າທີ່ຂອງມັນ ຂອງໃຜຂອງມັນນະ ປຸງແຕ່ງໄປທຸກສິ່ງທຸກຢ່າງ. ໃນທີ່ສຸດກໍເລີຍເກີດຕັນຫາອຸປາທານ ບາດຍຶດໝັ້ນຖືໝັ້ນ ກໍເປັນທຸກ ສຸດທ້າຍກໍເປັນທຸກ. ເພາະວ່າມັນຫຼົງຜິດເດ້ ມັນບໍ່ຮູ້ ບໍ່ຮູ້ທີ່ມາທີ່ໄປ. ມັນໄປຍຶດເອົາໃນສິ່ງທີ່ບໍ່ແມ່ນຕົວຕົນຫັ້ນເດ້ ແລ້ວກໍໄປຍຶດເອົາໃນສິ່ງທີ່ມັນບໍ່ທ່ຽງຫັ້ນເດ້. ຄວາມບໍ່ທ່ຽງເປັນຈັ່ງໃດ? ມັນກໍທຸກເນາະ. ສິ່ງໃດບໍ່ທ່ຽງ ສິ່ງນັ້ນເປັນທຸກ, ສິ່ງໃດເປັນທຸກ ສິ່ງນັ້ນເປັນອະນັດຕາ. ນັ້ນ ອະນິດຈັງ ທຸກຂັງ ອະນັດຕາ ກົດພະໄຕລັກຂອງພະເຈົ້າ. ສິ່ງໃດບໍ່ທ່ຽງ ສິ່ງນັ້ນເປັນທຸກ, ສິ່ງໃດເປັນທຸກ ສິ່ງນັ້ນອະນັດຕາ, ສິ່ງບໍ່ມີຕົວຕົນຫັ້ນນະ. ມັນບໍ່ທ່ຽງ ມັນກໍເປັນທຸກ ມັນທົນຢູ່ບໍ່ໄດ້ຫັ້ນນະ. ຄຳວ່າທຸກນະ ຄືມັນທົນຢູ່ບໍ່ໄດ້ ເຂົ້າໃຈບໍ່? ເດ້ ນັ່ງຢູ່ ຊິໃຫ້ມັນທົນຢູ່ໄດ້ບໍ່ ອັນນີ້ນະ? ນັ່ງຄອກມອກຢູ່ນີ້ ບໍ່ໃຫ້ມັນຕີງ ມັນຊິຢູ່ໄດ້ຊະບໍ່? ມັນເປັນຫຍັງຈຶ່ງຢູ່ບໍ່ໄດ້? ມັນບໍ່ທ່ຽງ ກໍຈັ່ງວ່າ ທຸກຂະມະ ຄືທົນຢູ່ບໍ່ໄດ້ ຕັ້ງຢູ່ບໍ່ໄດ້ ໃນພາວະອັນດຽວຫັ້ນນະ. ນັ້ນແຫຼະເປັນທຸກ. ສິ່ງໃດເປັນທຸກ ສິ່ງນັ້ນເປັນອະນັດຕາ ມັນບໍ່ມີຕົວຕົນບາດນີ້ ເຂົ້າໃຈບໍ່? ມັນບໍ່ມີແກ່ນສານນະ ບໍ່ມີແກ່ນສານສາລະຫຍັງເລີຍຫັ້ນນະ ເຂົ້າໃຈບໍ່? ບໍ່ມີແກ່ນສານ ບໍ່ມີສາລະນະ. ນັ້ນແຫຼະເພິ່ນຈຶ່ງວ່າ ອະນິດຈັງ ທຸກຂັງ ອະນັດຕາ ບໍ່ທ່ຽງ ເປັນທຸກ ບັນຊາບໍ່ໄດ້ ເປັນຂອງມັນຢູ່ຈັ່ງຊັ້ນເດ້. ແຕ່ເຮົາພັດບໍ່ໄດ້ເຫັນ ບໍ່ໄດ້ເຫັນໂຕນີ້ ຄວາມບໍ່ທ່ຽງໂຕນີ້ແຫຼະ. ເຮົາເອົາອິລິຍາບົດມາບັງ ອິລິຍາບົດຊິບັງທຸກຂັງ ບັງແລ້ວເນາະ ເລີ່ມຊິບໍ່ສະບາຍນີ້ກໍຂະຫຍັບໂລດ ກໍມີແຮງຍາວໂລດແລ້ວເວີຍ ບາດນີ້ ຊິເມື່ອຍນີ້ກໍນອນຫງາຍຕ່ຳໂລດ ມີແຮງຍາວ ມີແຮງ ແລ້ວລຸກຂຶ້ນອີກ ມັນບັງ. ພະພຸດທະເຈົ້າເພິ່ນຈຶ່ງວ່າໃຫ້ເຮົາມານັ່ງ ພໍນັ່ງແລ້ວທຸກມາໂລດບາດນີ້. ອ້າວ ໄປເຮັດວຽກເບິດມື້ຄືບໍ່ທຸກຫວາ? ມັນຊິທຸກບໍ່? ມັນກໍປ່ຽນໄປປ່ຽນມາຢູ່ຫັ້ນແຫຼ້ວ ຂະຫຍັບຫັ້ນຂະຫຍັບນີ້ແລ້ວ. ພໍມານັ່ງກຶບ ບາດນີ້ມາແລ້ວ ບາດແນວຄິດສາລະພັດເລີຍ ຫຍຸມຫົວເລີຍບາດນີ້. ນີ້ກໍຊວນໜີ ເນນນີ້ແຫຼະມັນຊິຊວນໜີ. ໂອ້ ບໍ່ລອດບໍ່ນໍກູ ເພິ່ນວ່າ. ຄັນບໍ່ລອດກໍເມືອໄດ້ໜ້ອຍເອີຍ. ລອດບໍ່ນໍກູ ບາດນີ້ມາຜິດວັດແລ້ວບໍ່ຈັກ ເພິ່ນວ່າ. ບໍ່ຜິດດອກ. ຈັກໜ້ອຍກໍຊິຫິວເຂົ້າແລ້ວບາດນີ້ ທ້ອງຈອກຈອກ ຫົວເຮົາເຄີຍສັນສອງເທື່ອສາມເທື່ອ ບາດນີ້ບໍ່ໄດ້ສັນ ບາດນີ້ຢູ່ໄດ້ບໍ່ບາດນີ້? ນັ້ນ ເຫັນບໍ່? ມັນທໍລະມານເດ້ບາດນີ້ ບໍ່ວ່າແຕ່ເນນແລ້ວ ຮອດພະພຸ້ນແຫຼະ. ຖ້າເຮົາກໍເຄີຍຕາມໃຈມັນເດ້. ຕື່ນມາຊ່ຳນີ້ກາແຟ ເພິ່ນວ່າ ຫາຫຍັງມາຊົດເຊີຍມັນ ວ່າຊັ້ນ ເພິ່ນ ມາມ່າເອີຍ ເພິ່ນດຶກເຂົ້າໄປ ບາດເພິ່ນມີແຮງ. ຈັກໜ້ອຍຊວນມາອີກ ກິນຕໍ່ໄປອີກບາດ. ມານີ້ພັດອີ່ຫຍັງ ຫຼຽວຫາຫຍັງກໍບໍ່ມີບາດນີ້. ເຮັດຈັ່ງໃດບາດນີ້ ຊິໄປຊື້ມາຕຸນໄວ້ບໍ່ໄດ້ອີກ ຫ້າມອີກບາດນີ້. ເຈົ້າ ມັນຊິຢູ່ໄດ້ບໍ່ບາດນີ້? ຫັ້ນ ຄືມັນຝືນເດ້ ຝືນຄວາມຮູ້ສຶກເດ້ ຂອງຕັນຫາ. ຕັນຫາກໍຄືຄວາມຢາກຫັ້ນແຫຼະ ເຂົ້າໃຈບໍ່? ໂອ້ຍ ມັນບໍ່ໄດ້ດັ່ງຢາກໜີນະ ເພິ່ນວ່າ. ກູຈຳໄວ້ແລ້ວ ກູບໍ່ມາອີກແລ້ວ ເພິ່ນວ່າ. ເຫັນບໍ່? ມັນໝາຍຈຳໄວ້ຄືຊິຕາຍນີ້ຕົວະ ເພາະມັນບໍ່ໄດ້ດັ່ງຢາກຫັ້ນເດ້ ມັນກໍເປັນທຸກ. ຕາບໃດທີ່ບໍ່ເຜົາລົນຢ່າງຊຸມມື້ນີ້ເນາະ ກໍທຸກຢູ່ຫັ້ນແຫຼະ. ຫຼັງຈາກນີ້ກໍໄປທຸກໝ່ອງໃໝ່ ເພາະມັນທຸກຢູ່ໃນຈິດຫັ້ນແຫຼະບັດ. ຈິດມັນໄປອຸປາທານຂັນ ຄືຮ່າງກາຍຈິດໃຈນີ້ແຫຼະ ນີ້ແຫຼະຄືຂັນ. ແບກໄປ ແບກຂັນນີ້ຫຼອກໄປ. ເອົາຕິສຳບັດນີ້. ໂອ້ ເຮົາກໍບໍ່ໄດ້ເຫັນເນາະ ທຸກເນາະ. ຖ້າເຮົາມາເບິ່ງ ສັງເກດເບິ່ງ ມີສະມາທິຫັ້ນນະ ໂອ້ຍ ມັນບໍ່ໄຫວເວີຍ. ນອນຈັກໜ້ອຍພັດຢາກພິກ ຢາກພິກ ຢາກພິກຈົນຢູ່ບໍ່ໄດ້ ກໍໄດ້ພິກຊະ. ອັນນີ້ເຮົາພັດບໍ່ໄດ້ເບິ່ງ ປິ່ນໜ້າປິ່ນຫຼັງຢູ່ຫັ້ນແຫຼະບາດນີ້ ບໍ່ເຫັນ. ນີ້ເພິ່ນວ່າໃຫ້ເຫັນອະນິດຈັງ ເຫັນຄວາມບໍ່ທ່ຽງ ມັນຊ້ອນທຸກຢູ່ໃນຫັ້ນນະ. ເບິ່ງຄັກໆຕິແຫຼະ ຫາຍໃຈເຂົ້າໄປດີໆ ພັດຢາກອອກ ບາດນີ້ ໂອ້ຍ ເຫັນໃນລົມຫາຍໃຈຄວາມທຸກນະ. ນີ້ແຫຼະຄືເບິ່ງລົມຫາຍໃຈຊິເຫັນທຸກ. ພະພຸດທະເຈົ້າເພິ່ນມາສະຫຼາດກະດອກກະເດຍແທ້. ລາງຄົນປະຕິບັດເຄັ່ງ ເພິ່ນວ່າ ໄປຟັງເຂົາເຈົ້າລົມກັນ ໂອ້ຍ ມັນໂງ່ເວີຍ. ເຄັ່ງແນວໃດ? ບໍ່ກິນເຂົ້າເລີຍ ເພິ່ນວ່າ ອົດເຂົ້າ. ເອົາອີກແລ້ວບາດນີ້. ລາງຄົນບັດໄປຫານອນຫ້ຽວໜາວຢູ່ຫັ້ນນະ. ລາງຄົນຢູ່ແບບປ່ອຍວາງ ເພິ່ນວ່າ ມັນປ່ອຍຖິ້ມ ອັນນັ້ນມັນໂງ່ ອັນນັ້ນນະ. ມັນບໍ່ແມ່ນຈັ່ງຊັ້ນ. ໂອ້ຍ ເອົາແຫຼະ ຂ້ອຍຢູ່ແບບນີ້ແຫຼະ ເພິ່ນວ່າ ຢູ່ແບບສະບາຍໆ ເພິ່ນວ່າ ມັນບໍ່ແມ່ນແນວນັ້ນນະ ມັນໂງ່. ພະພຸດທະເຈົ້າບໍ່ໄດ້ໃຫ້ໂງ່ແນວນັ້ນນະ ເຂົ້າໃຈບໍ່? ອັນນັ້ນຄືເຄັ່ງເກີນ ເປັນອັດຕະກິລະມັນທານຸໂຍກ ນັ້ນຄືບໍ່ແມ່ນຫົນທາງອີກຫັ້ນນະ. ເຂົ້າໃຈບໍ່? ກິນ ບໍ່ແມ່ນບໍ່ໃຫ້ກິນເຂົ້າ ແຕ່ວ່າຢ່າກິນເກີນ. ເຮົາພັດກິນເກີນ ບາດເພື່ອມື້ໜ້າ ພັດວ່າດຶກເຂົ້າໄປບາດນີ້ ບໍ່ແມ່ນ. ກິນພໍທີ່ຍັງອັດຕະພາບນີ້ຢູ່ໄດ້ ປະພຶດທຳ. ກິນຫຼາຍກໍເປັນໂທດເດ້ ມະທະພັດຕັງ ເມົາອາຫານອີກບາດ ກິນຫຼາຍແລ້ວມັນຢາກນອນໂລດເດ້ບາດນີ້ ຫັ້ນເຫັນບໍ່? ກິນກາງຄືນຄືກັນຫັ້ນແຫຼະ ພະພຸດທະເຈົ້າເພິ່ນຈຶ່ງບໍ່ພາກິນກາງຄືນຫັ້ນ ຍ້ອນວ່າມັນບໍ່ໄດ້ຈຳເປັນນຳກາງຄືນຫັ້ນນະ ມັນຊິພັກຜ່ອນເດ້. ອັນນີ້ມັນບໍ່ໄດ້ພັກຜ່ອນ ມັນກໍຕ້ອງລຸກຂຶ້ນມາທຳງານຂອງມັນແລ້ວ ທຳງານຫຍັງ ບົດອາຫານຍ່ອຍແລ້ວເວີຍເນາະ ເພິ່ນກໍເມົາ ເພິ່ນກໍນອນ ເຫັນບໍ່? ມັນບໍ່ດີຕໍ່ສຸຂະພາບຊ້ຳບາດນີ້ ພະພຸດທະເຈົ້າເພິ່ນວ່າ ເຮົາຢ່າໄປເກັ່ງກວ່າເພິ່ນແມ. ຖ້າເຮັດຕາມພະພຸດທະເຈົ້ານະ ໂອ້ຍ ດີ ມັນມີຫົນທາງ ມີວິທີຫັ້ນນະ ກຳຈັດ ເພື່ອຊິບໍ່ໃຫ້ມັນເກີດ ກໍຄືປະຕິບັດນີ້ແຫຼະ ເຂົ້າໃຈບໍ່? ພະເຮົາຖ້າຜູ້ໃດມຸ່ງຕົງເລີຍນີ້ ປະຕິບັດ ມັນໄປເຖິງຄວາມພົ້ນທຸກໄດ້ ພະພຸດທະເຈົ້າວ່າ ຢ່າງຊ້າ 7 ປີ. ບໍ່ໄວກໍ 7 ວັນ 7 ເດືອນ 7 ປີ ຫຼືວ່າເຈັດຊາດ ເອົາແຕ່ຊິເປັນແຫຼະ. ອັນນັ້ນຢູ່ທີ່ຄວາມພຽນຂອງຜູ້ກ່ຽວນະ ປະພຶດປະຕິບັດ. ເຖິງວ່າມັນບໍ່ເຖິງຈຸດນັ້ນ ກໍຢ່າ ກໍສັ່ງສົມໄວ້ຫັ້ນນະ. ດີກວ່າເຮົາບວດມາບໍ່ຈັກຫຍັງເລີຍຫັ້ນນະ. ເຫັນບໍ່ ເຂົາເຈົ້າບວດເຂົ້າມາ ເຂົາເຈົ້າບໍ່ຮູ້ເລື່ອງ ສາວຍືດສາວໃຫຍ່ ກະເປັນຕາອີ່ຕົນຢູ່ເດ້. ເພາະສະນັ້ນໃຫ້ຮູ້ຈຸດໝາຍປາຍທາງ. ເຮົາບວດມາເພື່ອຊິຫາຫົນທາງອອກຈາກທຸກຫັ້ນນະ ຕາມຮອຍບາດພະສາສະດາຫັ້ນເດ້ ເຮັດ ເຖິງວ່າມັນຊິບໍ່ດັບໃນຊາດນີ້ໄດ້ກໍຊ່າງ ເຮົາເຮັດສັ່ງສົມເປັນອຸປະນິໄສ ເຂົາເຈົ້າວ່າ. ບໍ່ແມ່ນບວດມາແລ້ວ ຄອຍຕັ້ງແຕ່ຫາກິດນິມົນ ໂອ້ຍ ມັນກໍບໍ່ໄດ້ເລື່ອງແລ້ວນັ້ນນະ. ຄັນແມ່ນວ່າມັນບໍ່ຈຳເປັນ ຄືເຮົາຢູ່ທຳມະດາໆ ເຮົາບໍ່ໄດ້ທຳກິດງານອີ່ຫຍັງຫັ້ນນະ. ອາຈານມາເຫັນໝູ່ ເຂົາເຈົ້າຢູ່ຊື່ໆ ບວດມາແລ້ວເຂົາເຈົ້າບໍ່ເຮັດບໍ່ສ້າງຫຍັງ ຢູ່ເສີຍໆ ເອົາຕົວເອງຫັ້ນນະ. ເອີ ໄປເບິ່ງ ເປັນຕາອິດສາເຂົາເຈົ້າ ບໍ່ສົນ ເຂົາຢາກເຮັດຫຍັງກໍຢ່າເຂົາ ລາວບໍ່ໄດ້ສົນຂອງລາວ. ເຈົ້າຢາກສ້າງ ເຈົ້າຢາກເຮັດອັນນີ້ ເລື່ອງຂອງເຈົ້າ ຂ້ອຍກໍຢູ່ຂອງຂ້ອຍ. ອ້າວ ມັນຄືຄັກແທ້ວະ. ບັດເຮົາພັດມາຮອດພີ້ແລ້ວບາດນີ້ ໂອ້ ມາໄກແລ້ວບາດນີ້. ມັນຊິຖິ້ມໄປກໍບໍ່ເປັນຕິບາດນີ້ນະ. ນີ້ເຫັນບໍ່ ອາຈານໄດ້ເຮັດໂນ່ນນີ້ນັ້ນຂຶ້ນມາ. ເອີ ເນາະ ການທີ່ເຮົາທຳເພື່ອຄົນອື່ນນີ້ ມັນກໍຕ້ອງລົງທຶນ ຕ້ອງເມື່ອຍແດ່ຫັ້ນນະ. ຄືວ່າແຫຼະ ຄືເຮົາຄືຊິປາດຖະໜາຈັ່ງຊີ້ຫັ້ນນະ ໄດ້ສັ່ງສົມເກື້ອກູນ ເຮົາຈຶ່ງໄດ້ມາຈັ່ງຊີ້ຫັ້ນນະ ເຂົາເຈົ້າ ເພື່ອຄົນອື່ນ. ອັນເພື່ອສ່ຳເຮົານີ້ຍັງຂີ້ໝ້ຽງຢູ່ດອກ ພະພຸດທະເຈົ້າແຮ່ງເພື່ອຫຼາຍ ເຂົ້າໃຈບໍ່? ເອົາຊີວິດເພິ່ນທັງຊີວິດເລີຍຫັ້ນນະ ເພື່ອສັດໂລກ. ເບິ່ງດູ ອຸທິດຊີວິດເພິ່ນນະເພື່ອສັດໂລກ ແຕ່ວ່າເຮົານີ້ຍັງເພື່ອໝູ່ເພື່ອນທຳມະດານີ້ ສ່ຳນີ້ຍັງໃນວົງແຄບເລີຍ ເຂົ້າໃຈບໍ່? ມັນກໍຕ້ອງໄດ້ລົງທຶນ ເຂົ້າໃຈບໍ່? ຄືອາຈານເຮັດຈັ່ງຊີ້ແຫຼະ. ອ້າວ ອາຈານຄືວ່າບໍ່ໃຫ້ເຮັດຫຍັງ ອາຈານຄືເຮັດ? ຄັນອາຈານບໍ່ເຮັດ ບໍ່ມີພວກເຮົາດອກຢູ່ໃນນີ້ນະ. ຫັ້ນແຫຼະ ອາຈານກໍເລີຍເກື້ອກູນເຮັດໄປ ສ່ຳເຮັດໄດ້ນະ. ແຕ່ຫາກວ່າຜູ້ໃດປາດຖະໜາທາງລັດຫັ້ນນະ ບໍ່ເຮັດຫຍັງກໍໄດ້ ຂະໜາດພວກເຈົ້າບວດເຂົ້າມາ ມີແຕ່ເອົາຕົວເອງຫັ້ນ. ໃຜຊິວ່າຫຍັງກໍຢ່າ ໜຶ່ງ ຮັກສາສິນຂອງເຮົາໃຫ້ດີງາມ ສອງ ຈະເລີນພາວະນາບໍ່ໃຫ້ປະ ບິນທະບາດມາສັນເຂົ້າ ໃຜຈະວ່າກໍຢ່າເຂົານະ. ເພາະວ່າເຮົາຊິເຮັດອີ່ຫຍັງ ໃນເມື່ອເຮົາບໍ່ໄດ້ສອນຄົນນະ. ຢູ່ວັດບ້ານກໍດີຂະໜາດ ປະຕິບັດ. ອາຈານຍັງເຄີຍຄິດເດ້ ຄິດວ່າຊິໄປຢູ່ແບບຊັ້ນບໍ່ ມັນຄືຄັກແທ້. ເຂົາກໍບໍ່ໄດ້ຮູ້ຈັກເຮົາ ເຮົາກໍຢູ່ສະບາຍ ເຂົາວ່າປາໂງ່ກໍຢ່າເຂົາແຫຼະ ຢູ່ຈັ່ງຊັ້ນຫັ້ນນະ. ແຕ່ເຮົາຊິເພັ່ງພິນິດຄິດທຳເບິ່ງລົມຫາຍໃຈ ຈະເລີນພາວະນາ ຍັງເຄີຍຄິດຈັ່ງຊັ້ນນະ. ແຕ່ເຮົາບັດມັນມາໄກແລ້ວ ມາຈັ່ງຊີ້ແລ້ວ ມັນກໍໄດ້ສານຕໍ່ ຊິຖິ້ມໄປກໍຖືບໍ່ມີຄວາມຮັບຜິດຊອບນະ. ກໍເລີຍວ່າ ເອົາ ມັນພໍທຳໄດ້ຢູ່ນະ ກໍເລີຍໄດ້ເຮັດຈັ່ງຊີ້ນະ. ໄດ້ເຮັດ ມັນກໍເປັນປະໂຫຍດດ້ວຍ ມັນກໍເປັນບາລະມີອີກແນວໜຶ່ງ ທີ່ມາເປັນບໍລິວານແວດລ້ອມຈິດຂອງເຮົາ. ພໍມັນເໜັດເໜື່ອຍ ເຮົາກໍຫຼຽວຄືນຫຼັງໄປ ຕັ້ງແຕ່ວັນບວດມາຮອດວັນນີ້ນະ ເຮົາກໍສະບາຍ ຫຼຽວຄືນຫຼັງກໍຄືໄດ້ທຳດີແລ້ວຫັ້ນນະ. ຫັ້ນເດ້ ມັນກໍເປັນບໍລິວານອັນໜຶ່ງທີ່ມາແວດລ້ອມຈິດຂອງເຮົາ ບໍ່ໃຫ້ມັນເກີດວິປະຕິສານ ບໍ່ໃຫ້ມັນເສົ້າໝອງຫັ້ນນະ. ໄດ້ເສຍສະຫຼະມາມາກແຫຼະ ເກີດມານີ້ນະ ຖ້າໄລ່ເປັນເງິນຄຳປະມານບໍ່ໄດ້ເລີຍ ເຫັນບໍ່? ນີ້ຄືເຮົາໄດ້ທຳ. ຖ້າຜູ້ໃດພໍມີສັກກະຍະພາບ ພໍຊິເຮັດກໍເຮັດ ກໍເປັນ ກໍດີຫັ້ນ. ແຕ່ຜູ້ໃດວ່າ ບໍ່ເອົາເລີຍທາງນີ້ ປະຕິບັດເລີຍ. ແຕ່ປະຕິບັດແທ້ໆໄດ້ລະ ກຳຈັດນິວອນລະທຳຕ່າງໆ ໃຫ້ມັນລະງັບລົງ ມັນກໍຊິຈະເລີນກ້າວໜ້າໄປໄວ ອິນຊີຊິແກ່ກ້າ. ຢ່າໄປສະແຫວງຫາອີ່ຫຍັງມັນເລີຍນະ ອະຕິເລກະລາບອີ່ຫຍັງຕ່າງໆ ລາບຍົດສັນເສີນ ບໍ່. ຈະເລີນພາວະນານີ້ຄືຫຼັກເລີຍແຫຼະ ຂອງການບວດ. ມັນກໍຊິໄປໄດ້ໄວຫັ້ນນະ. ເທົ່ານັ້ນ ຢ່າປະໝາດເດີ ຂະນ້ອຍ ພາກັນເຮັດກັນທຳ. ຂີ້ຄ້ານກໍເຮັດ ດຸກໍເຮັດ ບໍ່ຕ້ອງຖືວ່າເປັນການບັງຄັບ. ຄືມານີ້ຄືກັນ ມານີ້ນະ ຢ່າຊິວ່າຄູບາອາຈານເພິ່ນບັງຄັບ ບໍ່ແມ່ນ ເຮົາຫັ້ນບັງຄັບໂຕເຮົາເອງ. ອາຈານຊິໄປບັງຄັບໃຜເນາະ ອາຈານມີແຕ່ເກື້ອກູນໃຫ້ ຢູ່ເບື້ອງຫຼັງໃຫ້ ທຸກສິ່ງຢ່າງ. ເຫັນບໍ່ ເຮົາມາກັນໄດ້ຫຼາຍນີ້ ມັນກໍຕ້ອງເອົາປາກເອົາທ້ອງມານຳແມ່ນແຕ່ວ່າ ທີ່ຢູ່ອາໄສທຸກສິ່ງຢ່າງ. ໂອ້ ມັນບໍ່ໄດ້ງ່າຍເດ້. ຄັນອາຈານບໍ່ໄດ້ຢາກໄດ້ຫຍັງຈາກພວກເຈົ້າ ມີແຕ່ໃຫ້ ບໍ່ໄດ້ຢາກໄດ້. ຄັນຢາກໄດ້ ມັນຊິມາເຮັດຈັ່ງຊີ້ບໍ? ກໍໄປຫາຢ່າງດຽວໂລດ ແລ້ວຊິສໍ້ອີກຊັ້ນ. ອັນນີ້ທຳເພື່ອຊິໃຫ້ ເຂົ້າໃຈບໍ່? ສະນັ້ນ ຢ່າຂີ້ກຽດຂີ້ຄ້ານ ພາກັນເຮັດກັນ ຝຶກກັນຫັດ ຮອດໂມງຮອດເວລາ ພາກັນຕຸກກັນທຳ ຕ່າງຄົນຕ່າງທຳໜ້າທີ່ຂອງຕົນໃຫ້ມັນດີທີ່ສຸດນະ ເຂົ້າໃຈບໍ່? ເຮັດໃຫ້ມັນດີທີ່ສຸດເທົ່າທີ່ເຮົາຊິທຳໄດ້ນະ ຄືພັດທະນາ ມັນຈຶ່ງຊິຈະເລີນ. ເອົາລະ ແຈ້ງແລ້ວ ຕຽມອອກ ພາກັນອອກໄປບິນທະບາດ.